າກັນນອນໝົດແລ້ວບໍ່? ສະບາຍດີ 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 ເຂົ້າມາຄົນໜຶ່ງແລ້ວເນາະ. ສາມາດເດົາໄດ້ເດີ ຄຳຕອບນະ. ຕົວນີ້ຈະເປັນຂໍ້ທີສອງເນາະ ຂໍ້ທີສອງ. ອະນຸສອນ ມາແກ້ນຳກັນ ອະນຸສອນ. ຈົວຕີ ຈົວອະນຸສອນເດ້. ມາເບິ່ງຂໍ້ທີສອງນຳກັນເນາະ. ຫົວບົດຂໍ້ທີສອງ ຫົວບົດຕົວທີສອງເນາະ. ເຂົ້າມາສາມຄົນແລ້ວ ສີ່ຄົນແລ້ວ. ມາເບິ່ງຂໍ້ທີສອງ ເມື່ອກີ້ຂໍ້ທີໜຶ່ງຜ່ານໄປແລ້ວເນາະ ຂໍ້ທີໜຶ່ງ. ຂໍ້ທີສອງນີ້ຈະງ່າຍ ຫຼື ຈະຍາກ ມາເບິ່ງນຳກັນເນາະ. ຄ່າຂອງ x ເທົ່າກັບ 100 ກຳລັງໜຶ່ງລົບໂລກາລິກພື້ນ 10 ເດີ ຕົວນີ້ໂລກາລິກພື້ນ 10 ຂອງຫ້າສ່ວນສອງເນາະ. ຕົວນີ້ໂລກາລິກພື້ນ 10 ຂອງຫ້າສ່ວນສອງ ເທົ່າກັບຂໍ້ໃດເນາະ? ເທົ່າກັບຂໍ້ໃດ? ນ້ອງໆ ສາມາດເດົາເອົາໄດ້ເດີ ສາມາດເມັນຢູ່ ສາມາດເມັນໄດ້ນະວ່າມັນຖືກຢູ່ຂໍ້ໃດເນາະ. ເຮົາຖ້າອັນເຂົ້າມາຫຼາຍກ່ອນເນາະ ຈັ່ງແກ້ນຳກັນເນາະ. ມາແລ້ວ ມາແລ້ວ ມາແລ້ວ. ໂອ້ຍ ມີຄົນຫຼິ້ນເກມເສຍສະມາທິເນາະ. ສາມາດເມັນໄດ້ເດີ ສາມາດເມັນໄດ້ເດີ. ຫຼືຈະຈັບເຈ້ຍຂຶ້ນມາລອງແກ້ເບິ່ງເດີ ນ້ອງໆທີ່ກຳລັງກະກຽມທີ່ຈະໄປສອບເສັງເຂົ້າມະຫາວິທະຍາໄລຕ່າງໆ ຫຼືວິທະຍາໄລຕ່າງໆເນາະ. ສາມາດເອົາເຈ້ຍຂຶ້ນມາແກ້ ຫຼືວ່າລືມໝົດແລ້ວບໍ່? ຄືຊິສ່ຳນີ້ແຫຼະເນາະ. ແລ້ວນ້ອງໄດ້ອັນເຂົ້າມາຕາມຫຼັງກໍເບິ່ງຕາມຫຼັງເອົາເນາະ. ມາເບິ່ງວິທີແກ້ນຳກັນເນາະ. ຈາກ x ເທົ່າກັບ 100 ກຳລັງໜຶ່ງ ລົບໃຫ້ໂລກາລິກພື້ນ 10 ຕົວນີ້ເນາະ ຫ້າສ່ວນສອງ. ຕົວນີ້ເນາະ ເຮົາຈະໄດ້ 100 ກຳລັງໜຶ່ງເນາະ 100 ກຳລັງໜຶ່ງ ຄູນໃຫ້ 100 ກຳລັງລົບໂລກາລິກພື້ນ 10 ຂອງຫ້າສ່ວນສອງເນາະ. ຕົວນີ້ເຮົາໃຊ້ສູດເລກກຳລັງຊື່ໆເນາະ ເລກກຳລັງ ເຮົາໃຊ້ສູດເລກກຳລັງ a ກຳລັງ n ຄູນ m ເນາະ ເທົ່າກັບ a ກຳລັງ n ຄູນໃຫ້ a ກຳລັງ m ເນາະ. ຕົວນີ້ເຮົາໃຊ້ສູດກຳລັງຕົວນີ້ເນາະ. ແລ້ວບັດນີ້ເຮົາກໍຕ້ອງ 100 ນີ້ 100 ກຳລັງໜຶ່ງກໍເທົ່າ 100 ຄືເກົ່າ ຂຽນ 100 ຄືເກົ່າໄວ້ເນາະ. ຄູນໃຫ້ຕົວນີ້ 100 ກຳລັງລົບໃຫ້ ເຮົາຕ້ອງປ່ຽນຕົວນີ້ກ່ອນເນາະ 100 ກຳລັງລົບໂລກາລິກພື້ນ 10 ຂອງຫ້າສ່ວນສອງນີ້ 100 ນີ້ໄດ້ມາຈາກ 10 ຄູນ 10 ເນາະ. ຫຼືວ່າ 10 ຄູນ 10 ເຮົາ 10 ກຳລັງສອງເນາະ ຈະໄດ້ແນວນີ້ ກຳລັງລົບໃຫ້ໂລກາລິກພື້ນ 10 ຂອງຫ້າສ່ວນສອງຕົວນີ້ເນາະ. ແລ້ວບັດນີ້ຄູນກຳລັງນີ້ເຂົ້ານີ້ ເຮົາມີເລກກຳລັງນີ້ ໃສ່ເລກກຳລັງພື້ນຖານຢູ່ ມ.3 ເນາະ. ເລກກຳລັງພື້ນຖານ a ກຳລັງ n ຄູນໃຫ້ a ກຳລັງຊ້ອນກຳລັງເນາະ a ກຳລັງ n ແລ້ວເປີດວົງເລັບອັດວົງເລັບເນາະ ກຳລັງ m ຕົວນີ້ຈະໄດ້ເທົ່າກັບ a ກຳລັງ n ຄູນ m ເນາະ. ຕົວນີ້ເລກກຳລັງທຳມະດາເນາະ. ບັດນີ້ຄູນກຳລັງນີ້ເຂົ້ານີ້ 100 ນີ້ຂຽນຄືເກົ່າກ່ອນ ເທົ່າກັບ 10 ກຳລັງລົບສອງ ໂລກາລິກພື້ນ 10 ຂອງຫ້າສ່ວນສອງເນາະ. ໂລກາລິກພື້ນ 10 ຂອງຫ້າສ່ວນສອງ 100 ຂຽນຄືເກົ່າ 100. ແລ້ວຕົວນີ້ເຮົາມີສູດເລກກຳລັງເນາະ ເຮົາມີສູດເລກກຳລັງ ຕົວນີ້ໂລກາລິກຂອງພື້ນ 10 ຂອງ a ກຳລັງ p ເນາະ. a ກຳລັງ p ຈະເທົ່າກັບ p ໂລກາລິກພື້ນ 10 ຂອງ a ຕົວນີ້ເນາະ. ໃສ່ສູດຕົວນີ້ເຂົ້າໄປນີ້ ຈະເປັນຕົວນີ້ ທີນີ້ເຮົາຈະໄດ້ 10 ນີ້ກຳລັງລັອກ ຫຼືວ່າໂລກາລິກເນາະ, ລັອກກໍໄດ້ ໂລກາລິກກໍໄດ້ເນາະ. ຈະໄດ້ນີ້ ເຮົາຍ້າຍໄປໃສ່ສູດເລກກຳລັງຕົວນີ້ເນາະ, ໃສ່ສູດເລກກຳລັງຕົວນີ້ເຂົ້າໄປນີ້ ເປັນກຳລັງ P ເນາະ, ຈະເປັນກຳລັງ P ຈະໄດ້ 5 ສ່ວນ 2 ລົບກຳລັງ 2 ອັນນີ້ເນາະ, ລົບກຳລັງ 2 ຄືຈາກຕົວນີ້ເນາະ ກໍຄືຕົວນີ້ ມາເປັນຕົວນີ້ ກໍຄືຕົວເທິງນີ້ເນາະ. ຢູ່ນີ້ເຮົາຈະໄດ້ ໃຫ້ພວກນ້ອງຈື່ສູດເນາະ, ສູດໂລກາລິກເນາະ, ສູດໂລກາລິກ ຈຳນວນຈິງກຳລັງໂລກາລິກເນາະ. ຢູ່ ມ.6 ເຮົາມີ a ກຳລັງໂລກາລິກພື້ນ 10 ຂອງ ຫຼືວ່າອັນນີ້ເນາະ, ເຮົາມີສູດຕົວນີ້ເນາະ, ນຳໃຊ້ສູດຕົວນີ້ເນາະ. a ກຳລັງໂລກາລິກພື້ນ a ຂອງ b ເນາະ, ນຳໃຊ້ສູດຕົວນີ້ເນາະ. ສຳລັບຂໍ້ຕົວນີ້ ນຳໃຊ້ສູດຕົວນີ້, ນຳໃຊ້ສູດຕົວນີ້ ຈະໄດ້ເທົ່າກັບ b ເນາະ, ໂລກາລິກ a ກຳລັງໂລກາລິກພື້ນ a ຂອງ b ເນາະ ເທົ່າກັບ b ຕົວດຽວເນາະ. ແລ້ວມານຳເບິ່ງຕົວນີ້ ໂລກາລິກພື້ນ 10 ຂອງ 10 ເນາະ, ຕົວນີ້ເນາະ, ຕົວນີ້ ຕົວນີ້ 10 ນີ້ເປັນ a ເນາະ, ຕົວນີ້ກໍໂລກາລິກພື້ນ 10 ເນາະ, ຕົວນີ້ບໍ່ຕ້ອງງົງເນາະ, ຕົວນີ້ໂລກາລິກຕົວນີ້ກັບຕົວນີ້ເນາະ, ບໍ່ຕ້ອງງົງເນາະ, ອັນດຽວກັນເນາະ. ມາເບິ່ງ ຈະໄດ້ 100 ຄູນໃຫ້ b ກໍຄືຕົວນີ້ 5 ສ່ວນ 2 ກຳລັງລົບ 2 ຕົວນີ້ເນາະ. ບັດນີ້ເຮົາຈະປີ້ນ ຖ້າວ່າເມື່ອເວລາເຮົາປີ້ນຕົວນີ້ ຄ່າລົບນີ້ມັນຈະໝົດໄປເນາະ, ຈະໄດ້ 100 ຄູນໃຫ້ຕົວນີ້ເນາະ, ຕົວນີ້ກາຍເປັນ 2 ຕົວນີ້ຈະກາຍເປັນ 5 ກຳລັງ 2 ຕົວນີ້ເນາະ. ແລ້ວບັດນີ້ແຈກກຳລັງເຂົ້າ 2 2 4 25 ເອົາ 100 ນີ້ມາຫານ 25 ໄດ້ 4 ເນາະ, ເອົາ 100 ມາຫານ 25 ໄດ້ 4 4 ນີ້ຂຽນຄືເກົ່າເນາະ, ຕົວນີ້ເນາະ 4 4 16 ໄດ້ 16. ມາເບິ່ງຄຳຕອບນຳກັນ 46 ເທົ່າກັບ 16. ມາເບິ່ງຄຳຕອບ A ເທົ່າກັບ 14, B ເທົ່າກັບ 15, C ເທົ່າກັບ 16, D ເທົ່າກັບ 17 ເນາະ. ເພາະສະນັ້ນຈະເທົ່າກັບຂໍ້ 4 ເນາະ. ຂໍ້ນີ້ສິ່ງສຳຄັນແມ່ນໃຫ້ຈື່ສູດໂຕນີ້ເນາະ, ສິ່ງສຳຄັນແມ່ນໃຫ້ຈື່ສູດໂຕນີ້. ຈຳນວນຈິງກຳລັງໂລກາລິກເນາະ ໃຫ້ເທົ່າກັບໂຕນີ້ເນາະ, ໃຫ້ຈື່ສູດໂຕນີ້ ສິ່ງສຳຄັນຂໍ້ນີ້. ຖ້ານ້ອງໃດບໍ່ຈື່ກໍກັບໄປເບິ່ງຄືນກໍໄດ້ເນາະ ຢູ່ ມ.6 ຫຼືຈະເບິ່ງຢູ່ Google ຕ່າງໆເນາະ, ຢູ່ Facebook ກໍມີຫຼາຍເນາະ ທີ່ເຂົາເອົາຄະນິດສາດລົງເນາະ. ໂຕນີ້ຈະເປັນຂໍ້ 2 ເນາະ. ແລ້ວກະນ້ອງໃດສົນໃຈກໍຕິດຕາມຂໍ້ຖາມຕໍ່ໄປເນາະ, ແຕ່ວ່າມື້ນີ້ກໍເດິກແລ້ວ ອາຈານຊິຂໍນອນກ່ອນ ເພາະວ່າຊ່ວງນີ້ກໍວຽກຫຼາຍເນາະ ເມື່ອຍ. ຜູ້ໃດເຂົ້າມາຕາມຫຼັງກໍສາມາດຍ້ອນ ຮອນຄືນໄດ້ເນາະ ຫຼືວ່າ return ກັບໄປເບິ່ງໂຕທຳອິດໄດ້ເນາະ. ໂຕນີ້ຈະເປັນຫົວບົດເສັງ ສອບເສັງເຂົ້າກະກຽມເນາະ, ສອບເສັງເຂົ້າມະຫາວິທະຍາໄລສຸພານຸວົງເນາະ. ຖ້ານ້ອງໃດສົນໃຈ ຫຼືວ່າຢາກມາເອົາຫົວບົດກະກຽມນຳອາຈານ ກໍສາມາດມາເອົາກອບໄດ້ເນາະ, ມີຫຼາຍເນາະ ອາຈານມີຫຼາຍ ຫຼືຈະເປັນວິທະຍາໄລຄູ ອາຈານກໍມີເນາະ. ນີ້ ອັນນີ້ຈະເປັນຂອງສຸພານຸວົງ. ໂຕນີ້ມີຫຼາຍເນາະນີ້. ນ້ອງໃດສົນໃຈກໍສາມາດເອົາໄປແອັດຫາອາຈານ ແລ້ວກໍເອົາໄປກອບໄດ້ເນາະ, ເອົາໄປຮຽນເນາະ. ຈະມີຫຼາຍຂໍ້ ປະມານ 600 ຂໍ້ເນາະ, 600 ຂໍ້ເນາະ. ສຳລັບສອບເສັງປີນີ້ກໍບໍ່ຫຼາຍດອກ ຄະນິດເນາະ 30 ຂໍ້ ແລະຈະມີພາສາລາວເສັງນະ ເສັງປົນນຳເນາະ. ສຳລັບອັນຫົວບົດອັນຂອງສຸພານຸວົງ. ເອົາ. ເອົາ ກໍຈະມີແຕ່ສ່ຳນີ້ແຫຼະເນາະ. Goodbye ທຸກຄົນ. Good night and sweet dream.